ເປັນ. ເປັນແນວໃດກໍຢູ່ເມືອບ້ານບໍ່? ໂດຍ. ຈັກເມືອຢາມໃຜຢູ່ບ້ານນະ? ເອົາ ລູກບັດນີ້ ໂອ້ ແມ່ນ້ອງ ດົນແລ້ວເດ້. ໂອ້ ດົນແລ້ວບໍ່ໄດ້ເມືອ. ບໍ່ໄດ້ເມືອ. ມາເອົາຜົວຢູ່ພີ້ຈັກປີແລ້ວ? 2 ປີປາຍກໍມໍນີ້. 2 ປີປາຍແລ້ວແມ່ນບໍ່? ໂດຍ. ບໍ່ໄດ້ເຫັນໜ້າພໍ່ໜ້າແມ່ເລີຍບໍ່? ບັດນີ້ແມ່ເຮົາເຈັບຕອນນີ້ເດືອນ 6. ໂອ້ ໃຫ້ຮຽນນະ. ໂອ້ ເຈັບຕອນເດືອນ 6. ເຈົ້າກໍໄດ້ເມືອຢາມເພິ່ນຢູ່ບໍ່? ບໍ່ໄດ້ໄປເລີຍ ເຮົາຢາກໄປ ບັດນີ້ເພິ່ນຮອດພໍ່ແມ່. ໂອ້ ເຮັດຈັ່ງໃດຊິໄດ້ເຫັນເພິ່ນຈັກບັດນີ້? ເຮົາບໍ່ໄດ້ຖືພາ ເດືອນ 6 ເຮົາຢາກໄປ ບໍ່ມີເງິນ ບໍ່ມີລົດ. ໂອ້ ເຮົາໄຫ້ຢູ່ເຮືອນເດ້. ກິນເຂົ້າແລ້ວບໍ່ແຊບ ນອນກໍບໍ່ຫຼັບ ຄິດຮອດພໍ່ແມ່ເພິ່ນ ພໍ່ແມ່ເຈັບບັດນີ້. ພໍ່ແມ່ເຈັບເປັນທາງພຸ້ນ ລູກທາງພີ້ກໍເມືອຫາບໍ່ໄດ້. ໂດຍ. ຄັນແຖວນີ້ໄຄຮອດ ໄຄແນ່. ອັນນີ້ມັນໄກເນາະ. ໂດຍ. ໄກເດ້ພໍ່ແມ່ພີ່ນ້ອງ. ຢູ່ບ້ານໃດກໍບ້ານເຈົ້າຫະ? ບ້ານຫໍ ບ້ານອາຫໍ. ໂດຍ. ໃຜຮູ້ຈັກແດ່? ເຈົ້າໄດ້ຕິດຕໍ່ທາງບ້ານຢູ່ບໍ່ດຽວນີ້? ບໍ່ໄດ້ຕິດຕໍ່ ໂທລະສັບ. ໂອ້ ໂທລະສັບກໍບໍ່ມີ. ໂດຍ. ໃຜຮູ້ຈັກແລ້ວສົ່ງຂ່າວແດ່ເດີ. ບ້ານອາຫໍຂຶ້ນກັບເມືອງຫຍັງ? ເມືອງຊຳໂປນ. ເມືອງເຊໂປນ. ໂດຍ. ແຂວງສະຫວັນນະເຂດ. ໃກ້ກັນບໍ່ກັບບ້ານນາບໍ່? ນາບໍ່ບໍ່? ນີ້ຢູ່ນີ້ບ້ານນາບໍ່. ໂອ້ ບ້ານນາບໍ່ຢູ່ທາງເຂົ້າວິລະ. ໂດຍ ເຮົາໄປມື້ນີ້. ໂອ້ ແຕ່ວ່າບ້ານເຈົ້າຫັ້ນໄກຫັ້ນ ໄກກວ່າຫັ້ນບໍ່? ໂດຍ ໄກກວ່ານີ້. ໂອ້ ໄກກວ່ານີ້ເດີ. ໃຜຮູ້ຈັກແດ່ກະສົ່ງຂ່າວຫາພໍ່ແມ່ເພິ່ນແດ່ເດີ. ຕອນນີ້ແມ່ນເພິ່ນຖືພາມາທ້ອງຢູ່ຕອນນີ້ເນາະ. ໂດຍ. ເພິ່ນກໍຄິດຮອດພໍ່ຄິດຮອດແມ່ຢູ່ເດີ ຢູ່ທາງບ້ານນະ ແຕ່ວ່າເພິ່ນບໍ່ມີໂອກາດໄດ້ເມືອ ຍ້ອນວ່າຄວາມທຸກຄວາມຍາກ ມາເອົາລູກເອົາຜົວຢູ່ທາງພີ້ ຖືພາມາທ້ອງ ແລ້ວກະບໍ່ໄດ້ກັບເມືອຫາເນາະ. ໂດຍ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ຄັນວ່າເປັນໄປໄດ້ເຈົ້າຢາກເມືອຫາເພິ່ນບໍ່? ໂດຍ. ໂອ້ ຢາກເມືອຢາມເພິ່ນແມ່ນບໍ່? ຢາມ ບັດນີ້ເກີດລູກເຮົາ ໂອ້ ຢາກໂທພໍ່ແມ່ ບັດນີ້ ໂອ້ ພໍ່ແມ່ເຫັນຮູ້ເຮົາເກີດລູກບັດນີ້. ໂອ້ ຍາມນີ້ຍາມໜາ. ເອົາ ໃຜເຫັນກະເອົາໄປໃຫ້ອັນແມ່ເພິ່ນເບິ່ງແດ່ເດີ. ແມ່ເຈົ້າຊື່ແນວໃດກໍ ຈື່ຢູ່? ເຮົາຈື່ ເຮົາຢາກໄດ້ຕະເລະ. ເວົ້າພາສາລະ ເວົ້າພາສາລາວເຖິງກໍໄດ້. ຊື່ແນວໃດກໍເຂົາເອີ້ນກັນນະນະ. ເມືອງແກ້ວ. ໂອ້ ເອົາ ໃຜຮູ້ຈັກກໍບອກເພິ່ນເດີ. ບັດເຈົ້າໄດ້ຊື່ແນວໃດກໍ? ສາວເติ้ນ. ໂອ້ ສາວເติ้ນ ມາເອົາຜົວຢູ່ບ້ານກະລາງ. ໃຜຮູ້ຈັກກະສົ່ງຂ່າວຫາພໍ່ແມ່ເພິ່ນແດ່ ວ່າເພິ່ນຢູ່ດີມີແຮງຢູ່ ເພິ່ນກະ ເພິ່ນຄິດຮອດພໍ່ຄິດຮອດແມ່ ແຕ່ວ່າເພິ່ນເມືອບໍ່ໄດ້ທຸກຄົນ ກໍຍ້ອນເພິ່ນບໍ່ມີເງິນເມືອແດ່ ອີກຢ່າງກໍໄດ້ ແຕ່ວ່າຄວາມຄິດຮອດເນາະ. ໂດຍ. ພໍ່ແມ່ ອັນນີ້ກໍຖືພາມາທ້ອງ ຖືພາມາທ້ອງຢູ່ ພໍ່ແມ່ພີ່ນ້ອງເອີຍ. ເອົາ ສົ່ງຂ່າວຫາພໍ່ຫາແມ່ເພິ່ນເດີ.